ອ້າຍຢູ່ເຊໂປນ ອ້າຍຢູ່ໄກປານນີ້ ເປັນຫຍັງອ້າຍຈຶ່ງກ້າທີ່ແບບຈະຂຶ້ນມາວຽງ? ອ້າຍບໍ່ຢ້ານເຂົາຕົວະບໍ່? ສະບາຍດີ. ເຈົ້າ ສະບາຍດີ. ອ້າຍມາແຕ່ທາງໃດອ້າຍມື້ນີ້? ໂອ້ ມາແຕ່ຊາຍແດນລາວບາວພຸ້ນນະ ເມືອງເຊໂປນ ແຂວງສະຫວັນນະເຂດ. ຂີ່ລົດເມມາ ເຮັດແລ້ວກັບເລີຍ ປະມານຊົ່ວໂມງດຽວ ເບັດເສັດເລີຍ. ຖືວ່າໜຸ່ມລົງອີກ 20 ປີ. ຕາຍໂລດບາດນີ້ ພວກທີ່ເອີ້ນສ່ຽວເຂົາຊິບໍ່ໄດ້ເອີ້ນນ້ອງຊາຍບໍ່ບາດນີ້? ຢ່າເຂົາເນາະ. ແຕ່ວ່າໄດ້ຕາມຄາດໝາຍທີ່ອ້າຍແບບວ່າຫວັງໄວ້ຢູ່ຫວາ? ແຕ່ກີ້ກໍຄິດ ຄິດແລ້ວຄິດອີກວ່າມັນຊິເປັນບໍ່ວ່າ ແລະເຫັນຫຼາຍຄົນທີ່ເຈົ້າເຮັດແລ້ວ ເຈົ້າເອົາຄລິບລົງນີ້ ຂ້ອຍກໍໝັ້ນໃຈ ຂ້ອຍກໍມາໂລດແຫຼະບາດນີ້. ຫຼາຍຄົນຢ້ານແຕ່ວ່າເຮົາ ຢ້ານ ແມ່ນໆ ຢ້ານ ຢ້ານວ່າມັນຊິບໍ່ຄືແບບໃນເຮົາລົງບໍ່ ຫຼືວ່າຢ້ານເຮົາຕົວະນະ. ໂອ້ ໝັ້ນໃຈເລີຍ ສຸດຍອດເລີຍນີ້. ບໍ່ໄດ້ຕົວະແມ່ນບໍ່ອ້າຍ? ບໍ່ຕົວະ ຊິໄດ້ເມຍແລ້ວບາດນີ້. ແຕ່ກີ້ບໍ່ໄດ້ເມຍ ວ່າບໍ່ມີຜົມເດ້ ເຂົາວ່າເຖົ້ານະ. ບັດນີ້ໜຸ່ມລົງ 20 ປີ ໄດ້ເມຍຄັກໆບາດນີ້. ອ້າຍຢູ່ເຊໂປນ ອ້າຍຢູ່ໄກປານນີ້ ເປັນຫຍັງອ້າຍຈຶ່ງກ້າທີ່ແບບຈະຂຶ້ນມາວຽງ? ອ້າຍບໍ່ຢ້ານເຂົາຕົວະບໍ່ ຫຼືວ່າຢ້ານແບບໃດ? ເຮັດແນວໃດອ້າຍຈຶ່ງໝັ້ນໃຈ? ໂອ້ ກໍໝັ້ນໃຈທີ່ເຈົ້າເອົາຄລິບລົງຫັ້ນເດ້. ມີສອງຄົນ ໜຶ່ງສອງຄົນ ແລ້ວກໍຜູ້ມາຍີ່ປຸ່ນອີກເດ້ຊະ. ແລ້ວຜູ້ນັ້ນລາວວ່າ 40 ແລ້ວໜຸ່ມລົງອີກ 10 ໜຶ່ງ ກໍເຫຼືອ 30 ລາວວ່າ. ບັດນີ້ອ້າຍໄດ້ 50 ກໍຍັງເຫຼືອຢູ່ 30 ບັດນີ້ 20 ປີແລ້ວບັດນີ້. ເຄີຍຊື້ມາແລ້ວ 200,000 300,000 ມາໃສ່ລະ ມັນກໍຄົນລະເລື່ອງ. ໄປໃຫ້ຊ່າງຜົມແຕ່ງກໍຄົນລະເລື່ອງເລີຍ. ມັນບໍ່ແມ່ນເສັ້ນຜົມແທ້ເດ້. ຕົວນີ້ມັນເປັນເສັ້ນຜົມແທ້. ອ້າຍລອງແນະນຳຄົນທີ່ຍັງຢ້ານຢູ່ເນາະ ວ່າມັນອາດຈະບໍ່ເປັນຄືໃນວິດີໂອ ຫຼືວ່າໃນອີ່ຫຍັງສຳພາດຕ່າງໆບໍ່ ອາດຈະຢ້ານຖືກຕົວະຖືກຕົ້ມ. ຄົນທີ່ຍັງກັງວົນລັງເລເລື່ອງນີ້ຢູ່ ອ້າຍຢາກແນະນຳເຂົາເຈົ້າ. ມັນມີແຕ່ຂໍເຊີນຊວນເນາະ ຜູ້ທີ່ວ່າອັນບໍ່ມີຄວາມໝັ້ນໃຈໃນຊົງຜົມນະ ຕ້ອງມາຫາອັນຊ່າງຄົນຫຼໍ່ນີ້ໂລດ ສຸດຍອດໂລດ ບໍ່ຜິດຫວັງແນ່ນອນ. ລາຄາກໍບໍ່ແພງອີກ ຄຸ້ມຄ່າ ເກີນຄາດໝາຍ. ແຂກເພິ່ນມາແຕ່ຍີ່ປຸ່ນກໍມີເດ້ຊະ. ເຮົານີ້ ໂອ້ຍ ເຊໂປນນີ້ຍັງໃກ້. ບາງຄົນອາຍຸ 20 ປາຍກໍເຖີກມາເລີຍ ກໍເຊີນຊວນມາເຮັດໂລດ. ແນ່ນອນວ່າຕ້ອງໜຸ່ມລົງເຫຼືອຢູ່ປະມານ 20 ປີ. ເຮົາໝັ້ນໃຈຂຶ້ນຫຼາຍບໍ່? ໂອ້ ສຸດຍອດເລີຍ. ໄປໃສກໍບໍ່ອາຍໃຜນະ. ຂໍຂອບໃຈອັນນ້ອງຊາຍຄົນຫຼໍ່ເດີ. ໂດຍ ຂອບໃຈອ້າຍຄົນຫຼໍ່ຄືກັນ. ສຸດຍອດ. ຂອບໃຈຫຼາຍໆເດີນ້ອງຊາຍເດີ. ໃຫ້ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ມີເງິນຫຼາຍໆ ໃຫ້ລູກຄ້າມາໃຊ້ບໍລິການຫຼາຍໆ. ເຈົ້າ ຂອບໃຈ.